ສະບາຍດີ ມື້ນີ້ກະມີເມນູເອາະກະປູເນາະ ມານຳສະເໜີໃຫ້ກັບຫຼາຍໆຄົນ. ບາງຄົນກະຈະມີສູດແຕກຕ່າງກັນໄປ. ສຳລັບຂອງມະລິເອງກະຈະເປັນຂັ້ນຕອນແບບນີ້ເນາະ, ກະແຍກກະປູອອກເປັນຊິ້ນສ່ວນ ແລ້ວກະແຍກມາຕຳ ສ່ວນຂ່າກະຕຳເພື່ອໄວ້ເຮັດເປັນນ້ຳນົວ. ຈະມີເຂົ້າເບືອ, ໝາກປີ, ໝາກເຂືອ. ຫຼັງຈາກນັ້ນກະນຳກະປູໄປຂົ້ວໃຫ້ມັນເຫຼືອງ ມີກິ່ນຫອມ ແລ້ວຈຶ່ງເອົານ້ຳເທລົງເນາະ ແລ້ວກະກຽມນ້ຳທີ່ວ່າຈະໝັກກັນຕອງ ທີ່ວ່າເຮົາຕຳກະປູໄວ້ ເທລົງໃສ່ໝໍ້ ເພື່ອໃຫ້ໄດ້ຄວາມນົວ ຄວາມນົວຂອງກະປູເນາະ. ຫຼັງຈາກທີ່ເຮົາເທລົງແລ້ວ ເຮົາກະຄົນໃຫ້ເຂົ້າກັນ ແລ້ວກະປະໄວ້ໃຫ້ນ້ຳຟົດ. ຫຼັງຈາກນ້ຳຟົດແລ້ວ ຈຶ່ງເອົາໝາກປີມາເທລົງໃສ່. ກະຄົນ ແລ້ວກະປະໄວ້ພໍປະມານເນາະ ພໍປະມານ ແລ້ວຈຶ່ງນຳເອົາໝາກເຂືອມາລົງໃສ່ຕາມຂັ້ນຕອນ. ຫຼັງຈາກໝາກເຂືອພໍຊິສຸກແລ້ວ ເຮົາກະນຳເອົາເຂົ້າເບືອທີ່ເຮົາບົດໄວ້ຫັ້ນເທລົງໃສ່ໝໍ້. ເທລົງໄປກະໝັ່ນຄົນເອົາ ເພື່ອບໍ່ໃຫ້ມັນຕິດກົ້ນໝໍ້ເນາະ. ໝັ່ນຄົນເລື້ອຍໆ ກະນຳເອົາຜັກເນາະ ທີ່ວ່າໄດ້ກຽມໄວ້ຫັ້ນມາລົງໃສ່. ອັນນີ້ກະຈະເປັນຜັກປອດສານພິດຈາກສວນເຮົາເອງ.